ຮູດເຊືອກກະຢາງເນາະ ເຈາະແຕ່ກະຢາງ. ເຈາະກະຢາງກ່ອນ. ນີ້ເຮືອນບູຮານດັ້ງເດີມຂອງເຜົ່າຕຣີ. ສະພາບເຮືອນຊານບ້ານຊ່ອງຂອງພີ່ນ້ອງຊາວລາວໃນຊົນນະບົດເຮົາກໍຍັງຄືທຸກຄົນໄດ້ເຫັນແຫຼະ ທຸກຄົນຢູ່ໄປຕາມມີຕາມເກີດ ຕາມສະພາບແວດລ້ອມ. ຍັງແຕ່ເຈົ້າເນາະ ຍັງໂສດເນາະ. ແມ່ນ. ສາໃຈງ່າຍເນາະ. ມັນກໍບໍ່ງ່າຍດອກ ສາໃຈບໍ່ໄດ້ງ່າຍ. ບ້ານປະງານເຂົາກໍເຮັດໄຮ່ຕາມນີ້ເດ້ ແຄມບ້ານນີ້ເລີຍ. ໄຮ່ນີ້ກໍຈະກວ້າງຂວາງຂະໜາດເລີຍ ເຮືອນແປ້ນກໍມີເດ້. ພື້ນຖານການດຳລົງຊີວິດ ຜູ້ບາງຄົນກໍອຸດົມສົມບູນແລ້ວ. ພາກັນໄປເຊີເລີແຊວໆນີ້ ຮູດຢູ່ນີ້ບໍ່? ອໍ ຝາປູພຸ້ນ. ອໍ ຮູດເຊືອກກະຢາງເນາະ ເຈາະແຕ່ກະຢາງ. ເຈາະກະຢາງກ່ອນ. ກະຢາງເພື່ອກະຢາງມັນເນາະ ກໍໄປ ເພິ່ນຊິໄປຮູດເຂົ້າ. ແນ່ ລືມເປົ່າແລ້ວ. ອໍ ນີ້ໄດ້ໄຮ່ເຂົາເຈົ້າຢູ່ນີ້. ຮູດແລ້ວລະ ມອມຊອດກະຈູຈ້າໂດຍປະດົງ. ກິນເຂົ້າອີ່ມແລ້ວກໍໄປຮູດຕໍ່. ຄັກໄດ໋ ນີ້ ແຖວນີ້ໄມ່ໄດ້ກ່ຽວ ແຖວນີ້ມີແຕ່ຮູດ. ພະໂຮຍນີ້. ໂອ້ ເອົາ ນ້ຳຈາກລຳທານໄຫຼທາດໆຢູ່ແຖວນີ້ ອຸດົມສົມບູນເດ້ ນ້ຳນີ້. ເສຍດາຍແຕ່ຊ່ວງນີ້ຮອດເດືອນ 12 ແລ້ວມັນຍັງ ຝົນຍັງຕົກ ຖະໜົນຫົນທາງຍັງເປະເປື້ອນຢູ່ແຖວນີ້. ເອົາ ໄປ ເພິ່ນຊິໄປຮູດເຂົ້າໄຮ່ຢູ່ພຸ້ນແຫຼະທຸກຄົນ ຢູ່ໄຮ່ເພິ່ນພຸ້ນ. ບ້ານປະງານີ້ກໍເປັນບ້ານໜຶ່ງທີ່ເປັນບ້ານຂອງຊົນເຜົ່າບຣູຕີ. ພາສາບຣູຕີກັບພາສາມັງກອງນີ້ຈະແຕກຕ່າງກັນຫຼາຍໄດ໋ນະ. ມີລົດໄຖຊິງຢູ່ໃນບ້ານ. ໂອ້ ຟັງເພງ ຢູ່ລຸ່ມຈະມີທົ່ງນາໄດ໋ນະ ມີທົ່ງນາ ມີໄຮ່ ເຂົາສ່ວນຫຼາຍກໍເປັນໄຮ່ແຫຼະ. ນີ້ນະ ແກ່ໄມ້ແກ່ຕອກມາເຮັດເຮືອນເຮັດຊານ ໃຊ້ລົດໄຖນີ້ແຫຼະ. ຖ້າວ່າລົດໄຖຄໍຍາວນີ້ໄປບໍ່ລອດແຖວນີ້ນະ ເພາະວ່າທາງມັນເປັນເສັ້ນທາງພູ. ເອົາ ກິດຈະກຳຊາວບ້ານຈະງຽບເຫງົາໜ້ອຍໜຶ່ງ ເນື່ອງຈາກວ່າຊາວບ້ານນີ້ຈະເຕັມຢູ່ໄຮ່ຢູ່ສວນລະຍາມນີ້. ໂອ້ ສຽງລົດໄຖເຕີນຕັນ ເຕີນຕັນ ເຕີນຕັນຢູ່ຕາມຫົວພູຕ່າງໆ. ເຮືອນບູຮານດັ້ງເດີມຂອງເຜົ່າຕຣີນະ ເຮືອນດັ້ງເດີມ ດັ້ງເດີມຂອງເຂົາເຈົ້າແຫຼະ ແຕ່ສະໄໝປູ່ຍ່າຕາຍາຍມາ. ຄົນບໍ່ຢູ່ແລ້ວ ໄປໄຮ່ແລ້ວຄົນ. ແປງລົດ ແປງເອງໂລດເນາະ. ອໍ ໄປຮ້ານໄປເສຍເງິນເນາະ ຫຳຢູ່ນີ້ເລີຍສະບາຍ. ອ້າວ ໝາງກໍເປັນເນາະ ສຸດຍອດເລີຍ ເຄື່ອງມືຄົບເລີຍ. ອໍ ແປງໃຫ້ໝູ່ນຳບໍ່? ແບບຮ້ານເລັກນ້ອຍເນາະ ຮ້ານພໍໄດ້ແກ້ໄຂເນາະ. ພໍແກ້ໄຂ ພໍກຳມັງ ພໍໄດ້ແກ້ໄຂຍາມຂະມັງເນາະ. ເພື່ອຊິອອກຮ້ານກໍພຸ້ນໃດ ບ້ານໂພນໄຮພຸ້ນ ຮ້ານໃຫຍ່ກໍໄດ້. ເອົາ ແກ້ໄຂຕາມຄວາມຮູ້ເລັກໆນ້ອຍໆເນາະ. ຄິວຮູດເຂົ້າແລ້ວບໍ່? ພຸ້ນແຫຼະ. ໂອ້ ຢູ່ພຸ້ນບ້ານເກົ່າເນາະ. ບ້ານຫ້າງພຸ້ນແຫຼະ. ອໍ ຂ້ອຍເຫັນແຕ່ປາຍໄມ້ພາວສາບລາບຢູ່ ແຕ່ເກົ່າເພິ່ນຢູ່ພຸ້ນ ອັນນີ້ຍ້າຍອອກມາຢູ່ໃໝ່. ໂອ້ ບ້ານຫ້າງອັນນີ້. ເຫັນກົກມະພ້າວ. ຢູ່ໝູ່ບ້ານນີ້ກໍມີນ້ຳບາດານ ເຂົາເຈົ້າຈະເຮັດນ້ຳໂຍກໄວ້ແຖວນີ້. ໃນມື້ກ່ອນຈະມີເຮືອນອີກຫຼັງໜຶ່ງຢູ່ນີ້ ແຕ່ເພິ່ນມ້າງໄປແລ້ວ. ອັນນີ້ຄືນ້ຳໃສ ເຂົາເຈົ້າບາງຄົນກໍລົງຕັກເອົານ້ຳຫ້ວຍ. ເອົາ ມາພີ້ໄດ້ຍິນສຽງມັນກໍລົງ ງົວກໍລົງ ຄວາຍດັງໂປ່ງໆ. ມັນຄືດົນຕີຈາກວິຖີຊີວິດ. ນີ້ເຮືອນຫຼັງນີ້ກະເປັນເຮືອນດັ້ງເດີມຄືກັນ. ບ້ານນີ້ເຂົາເຈົ້າມີໄຮ່ກວ້າງໆນະແຖວນີ້. ເອົາ ນີ້ຄືບ້ານປາງາທຸກຄົນ. ເຂົາເຈົ້າກໍລ້ຽງງົວລ້ຽງຄວາຍຢູ່ກອງຕະຫຼາງຢູ່ເດ້. ຍາມແລ້ງມາກໍເອົາມາຜູກຢູ່ພີ້ແຫຼະ. ບາງຄົນກໍເຮັດເຄາະເຮັດແລ້ງໄວ້ຢູ່ໄກ. ບໍ່ໄດ້ມາເຫິງແລ້ວ ເກີດປະມານປີປາຍໆນະ ທີ່ຂ້ອຍບໍ່ໄດ້ແວ່ເຮົາມາທ່ຽວຊົມວິຖີຊີວິດຢູ່ທີ່ບ້ານປາງານີ້ ປີປາຍແລ້ວ. ເຂົາເຈົ້າກໍປູກຈັ່ງຊີ້ໄດ໋ ປູກຕົ້ນໄມ້ກິນໝາກ ປູກແລ້ວກໍເຮັດຮົ້ວອ້ອມເອົາ. ເຮັດເຜລີນີ້ ເຜີເປັນນິວ. ຢະແລ ອາຢະກໍເຮືອນຕົວນັ້ນ. ອໍ ເຮືອນນາງສັກນີ້. ເອີ ເຂົາໄປໂຮງໝໍ. ໂອ້ ເປັນນິວເນາະ. ເອີ ເຂົາວ່າເປັນນິວ ນິວຊ່ອງນິວ. ນິວຫຍັງ ນິວຊ່ອງນິວ ນິວອັນໜຶ່ງ ອັນນິວມາຄະລາ. ອໍ ນິວ ນິວຜົງງິ້ວ ນິວຖົງບີ. ເອີ ໂອ້ ນິວໝົດ ຊ່ອງນິວ. ໂອ້ ຍາກເອີຍເນາະ ຍາກເອີຍເຂົາ. ເຮັດເຜລີນະ ສັດອະນວກ. ເອີ ເຂົາຊັກ ອຸປະກອນຫາປາ ຈວຍຈ້າເສຍເນາະ. ຍາມເວລາກາງເວັນ ເຂົາເຈົ້າບໍ່ໄດ້ຢູ່ເຮືອນແລ້ວ ເຂົາເຈົ້າຈະງະຄັນໄດໄວ້ຈັ່ງຊີ້ໄດ໋. ບົ່ງບອກເຖິງວ່າຄົນນີ້ບໍ່ຢູ່ລະ ເຂົາຈະງະຄັນໄດໄວ້ ໄປໄຮ່ໄປສວນ ໄປຮູດເຂົ້າແຫຼະ. ຕອນນີ້ກຳລັງບຸກກັບການຮູດເຂົ້າ ເຂົ້າໄຮ່ທຸກຄົນນະ. ແຕ່ມັນກໍຫຍຸ້ງຍາກຫຼາຍເຕີບ ເພາະວ່າຊ່ວງນີ້ມັນຝົນຍັງມີເບິດ ຝົນຍັງຕົກລິນ ຝົນຍັງຝອຍຢູ່ ອາກາດກໍຍັງໜາວໆນະແຖວນີ້. ພື້ນທີ່ຊົນນະບົດຂອງເມືອງເຊໂປນນີ້ ສ່ວນຫຼາຍຝົນຕົກຕະຫຼອດເລີຍ. ພຸ້ນແຫຼະ ຮອດຍາມເດືອນ 2 ເດືອນ 3 ພຸ້ນແຫຼະ ມັນຈັ່ງເບິດຝົນ. ສະພາບເຮືອນຊານບ້ານຊ່ອງຄືທຸກຄົນເຫັນນະ ຄອບຄົວທຸກຍາກຫຍັງຫຼາຍໆຢູ່ ເຂົາເຈົ້າກໍຢູ່ໄປຕາມຈັ່ງຊີ້ແຫຼະ. ເຮືອນບໍ່ເຮືອນຫຼັງນີ້ກໍນ້ອຍໆ ສ່ວນຫຼາຍຈະເປັນຄູ່ຜົວເມຍທີ່ສ້າງຄອບຄົວໃໝ່ນະ ເຂົາເຈົ້າຈະມາຢູ່ໃນນີ້ ມານອນຢູ່ນີ້ແຫຼະ. ສ່ວນເຮືອນໃຫຍ່ກໍຈະເປັນເຮືອນພີ້ ເຮືອນພໍ່ເຮືອນແມ່ຢູ່ຫຼັງແປ້ນພີ້. ແລ້ວລູກເພີກັບລູກຊາຍເຂົາເຈົ້າຈະນອນຢູ່ພີ້ ແລ້ວເຮັດຢູ່ເຮັດກິນກໍຢູ່ເຮືອນເນີ ກິນເຂົ້າກິນນ້ຳແລ້ວພາກັນລົງມາຢູ່ພີ້ລະ. ຊີ້ໄດ໋ທຸກຄົນເອີຍ ສະພາບເຮືອນຊານບ້ານຊ່ອງຂອງພີ່ນ້ອງຊາວລາວໃນຊົນນະບົດເຮົາກໍຍັງຄືທຸກຄົນໄດ້ເຫັນແຫຼະ ທຸກຄົນເອີຍ ຢູ່ໄປຕາມມີຕາມເກີດ ຕາມສະພາບແວດລ້ອມ. ບ້ານນີ້ເຮືອນແປ້ນຫຼາຍເນາະ ສົງໄສຊິມີສັນຍານໂທລະສັບຢູ່ຫັ້ນ ນັ່ງຈຸ່ມກັນຢູ່ຫັ້ນ. ເອີ ຜູ້ສາວຫວີຜົມຕ້ວຍໆ. ເພິ່ນລະຫວີຜົມຕ້ວຍໆຢູ່ຄັກ. ສະບາຍດີ. ສະບາຍດີ. ອໍ ຈື່ກັນຢູ່ບໍ່? ບໍ່ຈື່ເນາະ. ໂອ້ ມາປີນີ້ໄດ້ລົດຈົກແລ້ວ. ບໍ່ແມ່ນ ລົດຈົກເຂົາ ລົດຈົກເຂົາ. ອໍ ທີ່ເຂົາມາຈອດໃຫ້ເບິ່ງ. ເພາະວ່າເຂົາມາເຮັດທາງນີ້ ແຕ່ວ່າເຂົາບໍ່ທັນໄດ້ປັກມາ. ຊື່ນີ້ເລີ ຊື່ນີ້ເລີວ່າຊື່ມີບໍ່? ເຈົ້າຊື່ຫຍັງບໍ່? ຊື່ສັກ. ຊື່ສັກ. ອໍ ຈັກຄົນຢູ່ເຮືອນນີ້? ສີ່ຄົນ. ອໍ ມີເອື້ອຍບໍ່? ບໍ່ມີ. ເອື້ອຍເອົາຜົວແລ້ວ. ເອື້ອຍເອົາຜົວແລ້ວ. ມີແຕ່ຫຼານ. ເອື້ອຍຊື່ແນວໃດ? ເອື້ອຍຊື່ແກ້ວ. ອໍ ເອົາຜົວແລ້ວເນາະ ເຈົ້າຍັງບໍ່ທັນເອົາ. ສາວບ້ານປະງາ ອາຍຸຈັກປີແລ້ວນີ້? 16. 16 ປີ ບໍ່ໄດ້ຂີ້ຮ້າຍແລ້ວ ງາມເປີ້ນເວິ່ນຢູ່. ສົບແດງ ເນາະ ສົບແດງແປດໆ. ມື້ນີ້ຢູ່ເຮືອນເນາະ? ຢູ່ເຮືອນ ຫາກໍມາຈາກໂຮງໝໍ. ເອົ້າ ເພີເປັນເພີ? ອັນແມ່ເປັນໄຂ້ ແລ້ວໄປ ໃຫ້ລາວໄປໂຮງໝໍ. ອໍ ແມ່ເປັນໄຂ້. ມາວ່ານອນຢູ່ພຸ້ນ ແລ້ວຄ່ອຍເມືອກ່ອນ ບໍ່ມີໃຜຢູ່ເຮືອນ. ອໍ ແລ້ວແມ່ເດ້? ແມ່ຢູ່ພຸ້ນ. ອໍ ເອື້ອຍກັບເອື້ອຍເຄີຍພາໄປ. ອໍ ເປັນຜູ້ສາວເດ້ ມື້ນີ້ເພິ່ນຢູ່ເຮືອນມື້ນີ້. ອໍ ຫາກໍມາແຕ່ໂຮງໝໍ. ຮູດເຂົ້າແລ້ວແລ້ວບໍ່ລະ? ຍັງ. ຍັງ. ທາງໃດໄຫ້? ສອງສາມມື້. ຍັງອີກສອງສາມມື້. ແມ່ເປັນໄຂ້ກ່ອນເນາະ. ກໍເລີຍໂຈະເດ້. ເອົາ ຜູ້ສາວບ້ານປະງາຫຼາຍຄົນເດ້ເນາະ. ຈັກຄົນ? ຜູ້ຢູ່ເທິງກໍແມ່ນບໍ່? ຜູ້ໃດ? ຜູ້ຍ່າງຂຶ້ນໄປນີ້ກໍແມ່ນບໍ່? ຫຼານຂ້ອຍ. ອັນນັ້ນຫຼານ. ໂອ້ ຫຼານກໍງາມຄືກັນກັບນ້າສາວເນາະ. ໂອ້ຍ ຫຼານກໍງາມກວ່ານ້າສາວນີ້ຄືຫຼາຍ. ແນວນັ້ນ ໂຕເຮັດເພິ່ນຫັ້ນຕຳແຈ່ວບໍ່? ຮະ ຈວກຕ້ຽວ. ໝໍ ໂຕເຮັດກິນໄດ້ນີ້ເນາະ ຕາຈ່າຍເນາະ. ປ້າ ກິນເຂົ້າບໍ່ລະ? ໄດ້ແລ້ວ ຂອບໃຈຫຼາຍໆ. ໂອ້ ສີເຂົ້າເນາະ ບໍ່ໄດ້ຕຳໄດ້ເຮືອນເຈົ້າ. ເອີ ຫາກະຊື້. ຫາກະຊື້. ແຕ່ກີ້ນະຕຳ ແຕ່ວ່າດຽວນີ້ຫາກະຊື້ ກໍເລີຍແບບສີເອົາ ຫາກະຊື້ ຫາກະໄດ້ເງິນ. ອໍ ຫາກະໄດ້ເງິນ. ບໍ່ແມ່ນເງິນຂ້ອຍດອກ ເງິນອີ່ພໍ່ຫັ້ນແຫຼະ ເຂົາຫາ ເຂົາໄດ້ແລ້ວເຂົາກໍຊື້. ໂດຍ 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 ໂດຍ. ຍັງໄປໂຮງຮຽນຢູ່ບໍ່ນີ້? ອອກແລ້ວ. ອອກຫ້ອງໃດ? ມ.2 ປ.2 ອອກແຕ່ນ້ອຍພຸ້ນນະ. ຄືອອກໄວແທ້? ຕອນນັ້ນເປັນເດັກນ້ອຍ ຕອນນັ້ນຄິດວ່າຂີ້ຄ້ານໄປ ບັດໃຫຍ່ດຽວນີ້ນະຢາກໄປຢູ່ໂຮງຮຽນ. ອໍ ກໍໃຫຍ່ແລ້ວເນາະ. ໃຫຍ່ແລ້ວກໍອາຍໝູ່ຄືກັນ. ອໍ ຢູ່ຫ້ອງ ມ.2 ຄັນແມ່ນຮຽນກໍຢາກຈົບແລ້ວປານນີ້ເນາະ 16 ປີແລ້ວ 16 17 18 ປີກະ. ອໍ ປົກກະຕິໄປໄຮ່ຄຸກມື້ ຮູດເຂົ້າ. ໄປໄຮ່ຄຸກມື້. ຄັນໄດ້ຮູດແລ້ວກໍຢູ່ເຮືອນ ບໍ່ໄດ້ຫຍັງ ຄັນໄດ້ຮູດເຂົ້າ. ອ້າວ ມື້ນີ້ມາຮູ້ຈັກສາວໆ ໄປເລີຍວະນີ້. ສາວສັກ ສາວສັກ ຢູ່ບ້ານປາງານະ ອາຍຸ 16 ປີລະ ປາຍກາຍ ມາຍກາຍ ບໍ່ຄ່ອຍໄດ້ແວ່ຈັກເທື່ອ. ໂອ້ ອ້າຍມາປີນັ້ນຈັກໃຜກໍ ບໍ່ແມ່ນເອື້ອຍເຈົ້າບໍ່ຈັກ ຢູ່ເຮືອນນີ້ແຫຼະ ມາຖ່າຍເທື່ອໜຶ່ງ. ຢ້ານເອື້ອຍ ຢ້ານເອື້ອຍເຈົ້າເນາະ. ມານີ້ລະ ລົງມານີ້. ອໍ ມີແຕ່ຜູ້ງາມໆ ຜູ້ສາວນະ. ຊື່ແນວໃດຫຼານນີ້? ຊື່ເລ່. ສາວເລ່. ສາວເລ່ ຫຼື ສາວແລ? ສາວແລ. ສາວແລ ສາວເລ່ ແລ ແລ ສາວແລ. ໂອ້ ອັນນີ້ນ້າສາວ. ໂດຍ. ອາເວຍບໍ່ ນ້າສາວ? ແມ່ນ. ອໍ ອາເວຍເນາະ. ຫຼານງາມກວ່ານ້າສາວ. ສ່ຳກັນເລີຍ ງາມສ່ຳກັນເລີຍ. ຈັກຜູ້ເລີຊິເອົາຜົວກ່ອນແລ້ວນີ້. ຈັກແຫຼະ. ສ່ວນຫຼາຍຂ້ອຍບໍ່ໄດ້ແຊັດຄົນນະ. ອໍ ມີຜູ້ບ່າວມາຈີບຢູ່ບໍ່? ກໍມີຢູ່ ບໍ່ຖືກໃຈ. ບໍ່ຖືກໃຈ. ອໍ ຢ່າເລີະຫຼາຍເດີ. ຖືກໃຈກໍບໍ່ເອົາ. ແມ່ນຄວາມ ຖືກສະເປັກຈັ່ງເອົາ. ຂີ້ຮ້າຍຢາກແບບ ຄັນເຮົາຖືກໃຈເດ້ ເຮົາກໍເອົາ. ແຕ່ວ່າຫຼານຂ້ອຍນີ້ນະ ລາວໄດ້ຜົວຫຼາຍເດ້. ຜູ້ບ່າວມາລົມຫຼາຍບໍ່ນີ້? ຮະ? ມີຄົນມາຈີບຫຼາຍ. ຜູ້ບ່າວມາຈີບຫຼາຍຢູ່ບໍ່? ສາວແລ ສາວແລບ້ານນາ ສາວແລບ້ານປາງານີ້. ໄປຂູດເຂົ້າໄຮ່ນຳກັນບໍ່ແຕ່ລະມື້? ໄປນຳກັນ. ໄປນຳກັນ. ອໍ ເຈົ້າຈະກັນຍັງເຮົາໂຮງຮຽນຢູ່ຕິ ເຈົ້າບໍ່ທັນອອກຕິ? ບໍ່ ອອກແລ້ວ. ເຈົ້າກໍອອກຄືກັນ. ອອກທັງສາວ ອອກທັງຫຼານບາດນີ້. ອາດຈະອອກປີນີ້ແຫຼະ. ອໍ ເຮັດຮອດຫ້ອງເລີຍເຈົ້າເຫັນ? ມ.3 ປີນີ້. ຜູ້ນ້າສາວ ມ.2. ປ.2 ບໍ່ແມ່ນ ມ.2. ປ.2. ອໍ ໂອ້ ອ່ານແຊັດໄດ້ຢູ່ເນາະ. ບໍ່ໄດ້ ໃສ່ຄລິບສຽງເອົາ ໃສ່ຄລິບສຽງເອົາ ຂ້ອຍມັກເຈົ້າເດີ ວ່າຊີ້ເນາະ. ສ່ວນຫຼາຍເຂົາຫາກໃຊ້ສຽງເອົາ ເຂົາສ່ວນຫຼາຍຈັ່ງຊັ້ນ ແຕ່ຜູ້ບ່າວເຂົາໄມ່ໄດ້ຂຽນ. ມີສັນຍານຢູ່ບ້ານເຈົ້າ? ກໍມີຢູ່ ແຕ່ກີ້ນະຫຼັກ 5 ນະແຮງ ແຕ່ວ່າດຽວນີ້ຫຼັກ 5 ມັນບໍ່ມີແລ້ວ ເຂົາໃຫ້ໃສ່ແຕ່ຫຼັກ 9. ໂອ້ ແຕ່ເກົ່າຫຼັກ 5 ມາຮອດພີ້ເນາະ ເຂົາປິດແລ້ວເນາະ. ເອີ ເຈົ້າກໍຢ່າມາໃກ້ຂ້ອຍ ຂ້ອຍເຂີນ. ມີຕ້ອງເຂີນ. ອັນນັ້ນກໍແມ່ນບໍ່ ເຮືອນຜູ້ສາວບໍ່? ອັນນັ້ນກໍເຮືອນຜູ້ສາວບໍ່? ບໍ່ໄດ້ຜົວແລ້ວ. ອັນນັ້ນໄດ້ຜົວແລ້ວເນາະ. ໂອ້ ໄດ້ຜົວກໍຍັງງາມ ຄົນແຖວນີ້ເນາະ. ງາມຫວາ? ເຈົ້າຕາໄດ້ເບິ່ງວ່າລາວງາມ. ຜູ້ນີ້ກໍແຮງງາມນີ້ ສາວແລ ສາວສັກ. ສາວສັກດຳ. ໄມ່ໄດ້ດຳເລີຍ ຂາວ. ຂາວໃນໃສ? ມື້ອື່ນໄປຮູດເຂົ້າບໍ່ມື້ອື່ນ? ໄປ. ໂອ້ ມື້ໜ້າຈະມາແວະຫຼິ້ນນຳເດີ. ໂອ້ ຢາກໄປຮູດເຂົ້າໄຮ່ນຳເດ້ເນາະ. ຢູ່ພຸ້ນບໍ່? ອ້າວ ຢູ່ໄຮ່ຂ້ອຍມີສັນຍານເດ້ ໄປແມ. ມີສັນຍານບໍ່? ເອີ ຢ່າມັນແຫຼະ ສັນຍານເສຍ. ມື້ເລີໄດ້ໄປຮູດເຂົ້າໄຮ່ນຳເຈົ້າ ຈັ່ງເບິ່ງ. ທາງຍ່າງຍາກ. ອໍ ທາງຍາກຍ່າງເລີຍເນາະ. ຍ່າງ ອ່ອງເອົາແມ່ນບໍ່ເຂົ້າ? ຮະ? ເຂົ້າເຮັດແນວໃດ ເອົາລົງມາແຕ່ໄຮ່ອ່ອງ? ໂອ້ ຈ້າງເຂົາເຈົ້າອ່ອງ. ຈ້າງເຂົາເຈົ້າອ່ອງ. ເຂົາຊອບເທົ່າໃດເຂົາເອົາ? 40. ກະສອບໜຶ່ງ 40 ພັນ. ຈ້າງຂ້ອຍອ່ອງເດີ. ຈ້າງໃຫ້ອ່ອງເດີ ອ່ອງໄດ້ບໍ່ເປົາໜຶ່ງກໍແອແລ້ວ. ເອີ ຄັນຈະເຕັມໃຈໃຫ້ອ່ອງເດ້. ໂອ້ ເອົາແມ່ໄປໂຮງໝໍ ເອື້ອຍກັບອ້າຍເຂີຍເຝົ້າຢູ່ພຸ້ນ. ໂອ້ ພໍ່ກໍໄປແມ່ນບໍ່? ພໍ່ກໍເຝົ້າຢູ່ພຸ້ນ ຂ້ອຍກໍເມືອ ເພາະວ່າບໍ່ມີໃຜຢູ່ເຮືອນ. ອໍ ເມືອກໍມື້ອື່ນກໍຕ້ອງໄປຮູດເຂົ້າອີກ. ມື້ອື່ນໄປຮູດເຂົ້າອີກ. ອໍ ໂອ້ ມື້ອື່ນໄປຮູດເຂົ້າອີກ ບໍ່ມີຜູ້ຢູ່ເຮືອນເນາະ. ບໍ່ມີ ກໍເລີຍຕ້ອງໄດ້ມາເຝົ້າເຮືອນ ສາວແລ. ເພາະແມ່ຢູ່ໃສລະ ແມ່ນະ? ແມ່ຢູ່ໂພນໄຮ. ແມ່ລະເອົາຜົວຢູ່ບ້ານໂພນໄຮ. ແມ່ນ. ພໍ່ເດ້ຊະ? ພໍ່ນະຢູ່ເຮືອນຫຼັງນັ້ນ. ເຮືອນນັ້ນແຫຼະ. ອໍ ພໍ່ລະຢູ່ບ້ານດຽວກັນນີ້. ໂດຍ. ເອົາເມຍໃໝ່ແລ້ວບໍ່ພໍ່ກະ? ແມ່ນ. ອໍ ເຈົ້າກໍເລີຍມາຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ຢູ່ນຳນ້າສາວແຕ່ນ້ອຍໆ. ແບກຂຶ້ນເຮືອນຂ້ອຍ. ອໍ ເອົາປົບແລ້ວ ສາວສັກ ແບກຂຶ້ນເຮືອນເຈົ້າລະ. ມື້ນີ້ມາຮູ້ຈັກຜູ້ສາວເດີ. ເພິ່ນກະຮຽນຮອດ ມ.3 ແລ້ວກໍອອກ. ໂດຍ. ເພາະວ່າອອກມາເຮັດວຽກເນາະ. ໂດຍ. ມາເຮັດວຽກເຮັດໄຮ່ນຳນ້າສາວແມ່ນບໍ່? ແມ່ນ ບໍ່ມີຜູ້ເຮັດວຽກ. ອໍ ນ້ອງສາວ ຫຼານກັບນ້າສາວຢູ່ເຮືອນນຳກັນ ມາຢູ່ນຳພໍ່ນຳແມ່ແຕ່ນ້ອຍໆ ພໍ່ແມ່ນີ້ແຍກຂ້າງກັນ ຢ່າຮ້າງກັນ. ເອີຍ ມີລູກນຳກັນຈັກຄົນ ອ້າຍເອີຍນ້ອງ? ຊິນະໃຊ່ໄໝ? ປົນ ປົນນະ. ໂດຍ. ມາຢູ່ພີ້ເບິດບໍ່? ເອົາຜົວເບິດແລ້ວ ຍັງແຕ່ສອງຄົນກັບນ້າສາວ ນ້າບ່າວກໍເອົາເມຍເບິດແລ້ວ. ອໍ ຢູ່ແຕ່ເຮືອນແມ່ ຍັງແຕ່ເຈົ້າເນາະ ຍັງໂສດເນາະ. ແມ່ນ. ອໍ ໂສດ. ຈັກຊິໂສດເຫິງສ່ຳເລີແລ້ວນີ້. ຈັກແລ້ວ ມີໃດຜູ້ມັກ. ຄັນມີຜູ້ມັກນີ້ເອົາເລີຍ. ເອົາ. ອໍ ເອົາ ເອົາ ຄັນຖືກໃຈກໍເອົາ. ເປັນຜູ້ສາວໃຫຍ່ໆກ່ອນ ຍັງເອົາ ຮອດ 20 ປາຍປີກ່ອນ. ສ່ຳນ້າສາວເຈົ້າ ນ້າສາວເຈົ້າ 16 ປີເນາະ. ເອົາໄປຢືນຕະເກີຍຢູ່ພຸ້ນແລ້ວບັດນີ້ນະ. ນັ້ນສາວສັກ ຜູ້ນີ້ສາວແຫຼນີ້ ຜູ້ໃດໄປກາຍມາກາຍ ຢາກມາຫຼິ້ນນຳນ້ອງ ເພິ່ນກໍແວ່ຫຼິ້ນໄດ້ ຢູ່ທີ່ບ້ານປະງານະ. ເສັ້ນທາງໄປຄືຕິດແຄມທາງໂລດນີ້ ມີລົດຈົກ ແຕ່ລົດເຂົາຟະເນາະນີ້ເນາະ. ລົດເຂົາເຈົ້າຟະບໍ່? ໂດຍ. ອໍ ຄິດວ່າລົດຂອງເຈົ້າ. ໂອ້ ບໍ່ເດີ. ອໍ ມື້ນີ້ໄປຄູນເທົາໃຫ້ເນາະ. ແມ່ເປັນຫຍັງເຂົາວ່າໄປໂຮງໝໍນະ? ທ່ານໝໍວ່າແນວໃດ? ແມ່ເປັນ ນິວ ເປັນນິວ ນິວມາໄຂ່ຫຼັງ. ເອົ້າ ນິວມາໄຂ່ຫຼັງ. ໂດຍ. ເຮັດໃດ ຜ່າຕັດບໍ່? ຈັກແລ້ວ ຜ່າຕັດກະແນວມັນບໍ່ມີເງິນ ກະໃຫ້ກິນຢາຊື່ໆ ເອົາໄປ. ອໍ ແພດວາງຢາໃຫ້ກິນ ເປັນນິວມາໄຂ່ຫຼັງ. ໂອ້ ອັນຕະລາຍເດ້ ນິວໄຕ ພີ່ນ້ອງຊາວໄທວ່າໂລກໄຕ. ໂອ້ ແມ່ສາວສັກເພິ່ນມີສະບາຍ ເພິ່ນເປັນໂລກນິວ ເປັນນິວມາໄຂ່ຫຼັງເພິ່ນວ່າ ເປັນຮັກສາຍາກເດ້ ເປັນນິວນະເນາະ. ຮັກສາໃຈງ່າຍເນາະ. ມັນກໍບໍ່ງ່າຍດອກ ຮັກສາໃຈບໍ່ໄດ້ງ່າຍ. ເວົ້າພາສາລາວ ເວົ້າພາສາລາວໄດ້ຫຼາຍເນາະເຈົ້າເນາະ. ກໍພໍເປັນຢູ່. ເອົາ ຂອບໃຈຫຼາຍໆເດີ. ມື້ໜ້າຈະມາແວະຫຼິ້ນນຳ ສາວສັກ. ບາຍບາຍເດ້. ບາຍບາຍ. ຜູ້ນີ້ສາວແລ ງາມເນາະ. ອໍ ລື ໂອ້ ບັນຍາກາດຝົນກໍຕົກທຸກຄົນເດ້. ມີຮູ້ວ່າເຮົາຊິໄປໄດ້ສ່ຳເລີນະ ພາບ່າວລາວເງິນເລາະໄປນະ. ມື້ນີ້ໄດ້ມາເຈີຜູ້ສາວອີກສອງຄົນ ສາວສັກ ອາຍຸ 16 ປີ ແລ້ວກໍສາວແລໄດ໋. ສອງນ້າສາວຢູ່ນຳກັນ. ສາວແລນີ້ພໍ່ແມ່ຢ່າຮ້າງກັນ ໄປເພີໄປມັນ ແລະ ສາວແລມາຢູ່ນຳນ້າສາວ ຢູ່ນຳພໍ່ເຖົ້າແມ່ເຖົ້າ ຢູ່ທີ່ເຮືອນຫຼັງນີ້ລະທຸກຄົນ. ມື້ໜ້າເຮົາຈະມາຕາມຕິດວິຖີຊີວິດສອງສາວ. ມື້ນີ້ເພິ່ນຄາເວະ ເພາະວ່າຫາກໍມາແຕ່ໂຮງໝໍທຸກຄົນ. ແມ່ລາວມີສະບາຍເປັນນິວມາໄຂ່ຫຼັງ ແລະ ມື້ເຊົ້ານີ້ເຂົາເຈົ້າຈະໄປຮູດເຂົ້າເດ້. ແຕ່ວ່າເຮົາກໍຍັງມີແຜນໄປຕໍ່ນະ. ເອົາ ສຳລັບວິດີໂອນີ້ກໍຂໍຝາກໄວ້ທຸກຄົນນຳສ່ຳນີ້ກ່ອນທຸກຄົນ. ຊິພາບ່າວລາວເງິນເດີນທາງຕໍ່ກ່ອນ. ພຸ້ນແຫຼະ ຍັງຍາວໄກຫົນທາງເຮົາ. ເປົ້າໝາຍຂອງເຮົາຄືເຈັ່ງຕູບຜາບັງ ເຈັ່ງຕູບພຸ້ນແຫຼະນະ. ກໍເປັນຫົນທາງທີ່ຍາວໄກ ບວກກັບຝົນຕົກແດ່. ໄປໄດ້ສ່ຳເລີກໍໄປທຸກຄົນ. ເອົາ ໂຊກດີລ່ຳລວຍເບິດທຸກຄົນ.